ລະໄວ້ຖາມນ້ອງເປັນຈັ່ງໃດມາຢູ່ນີ້ ກະໄປເວົ້ານຳເຂົາບໍ່ ໄປຄອບເຂົາບໍ່ ນ້ອງກະຄືໄປຄອບເຂົາແລ້ວ ແຕ່ລະວ່າໄດ້ຍິນຫຼາຍຄົນເດ້ ເຂົາວ່ານ້ອງນີ້ມາຢູ່ ກະຢາກໃຫ້ນ້ອງເຮັດອັນນີ້ອັນນັ້ນ ມີຫຍັງກະເຮັດໃຫ້ເຂົາກິນ ວ່າຊີ້ ແບບດຽວນີ້ ອັນຄວາມໝາຍຂອງເພິ່ນວ່ານີ້ກະຄື ນ້ອງນີ້ໄປເອົາຜົວແລ້ວ ແລ້ວກະທາງບ້ານ ຫຼືວ່າທາງອຳນາດການປົກຄອງບ້ານນີ້ ທາງນາຍບ້ານ ແລ້ວກະທາງເຖົ້າແກ່ເພິ່ນກະແບບວ່າໄດ້ເຮັດໃບນຳສົ່ງ ໄດ້ມອບໝາຍນ້ອງນີ້ເປັນ ໄປຢູ່ພຸ້ນແລ້ວ ເປັນຄົນຂອງເຂົາແລ້ວ. ແມ່ນ ແຕ່ວ່າດຽວນີ້ຫັ້ນນ້ອງນີ້ກັບມາ ກັບມາ ແຕ່ວ່າມາຢູ່ນີ້ໄດ້ ແຕ່ວ່ານ້ອງນີ້ບໍ່ໄດ້ແມ່ນຄົນບ້ານນີ້ແລ້ວແມ່ນບໍ່? ຕາມທີ່ເພິ່ນວ່າແມ່ນບໍ່? ແມ່ນ ເພາະວ່າແມ່ນພົນລະເມືອງນີ້ບໍ່ຂຶ້ນກັບບ້ານນີ້ແລ້ວ ເພາະວ່າເພິ່ນໄດ້ເຮັດໃບນຳສົ່ງໃຫ້ນ້ອງຢູ່ພຸ້ນແລ້ວແມ່ນບໍ່? ແມ່ນ ແລ້ວກະຖ້າຫາກວ່ານ້ອງນີ້ຢາກມາຢູ່ນີ້ໃໝ່ ແລ້ວກະ ເປີດພາບມາເນາະ ກະຢູ່ທີ່ບ້ານໃໝ່ຂອງນ້ອງບົວນ້ອງບີ ພໍ່ແມ່ພີ່ນ້ອງເອີຍເນາະ. ນີ້ບ້ານຂອງນ້ອງບົວນ້ອງບີຢູ່ລຸ່ມພຸ້ນເນາະ. ກະກ່ອນອື່ນກະກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດເນາະ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມເນາະພີ່ນ້ອງ. ກະໃນຄລິບນີ້ເນາະ ຄູດອຍຈະພາພໍ່ແມ່ພີ່ນ້ອງກະໄປຫານ້ອງບົວນ້ອງບີ ແລ້ວກະນ້ອງແກ້ວ ພໍ່ແມ່ພີ່ນ້ອງເນາະ. ກະດັ່ງທີ່ວ່າພໍ່ແມ່ພີ່ນ້ອງໄດ້ຮູ້ເນາະ ກະຄືຄລິບທີ່ວ່າຄູດອຍລົງໃນຄລິບທີ່ແລ້ວຫັ້ນແຫຼະ ພໍ່ແມ່ພີ່ນ້ອງເນາະ. ກະຄືດຽວນີ້ກະຄືທາງນ້ອງແກ້ວເນາະ ກະມີເລື່ອງ ຫຼືວ່າມີບັນຫາກ່ຽວກັບບ້ານຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ກະເລື່ອງລາວລາຍລະອຽດ ຄູດອຍກະຍັງບໍ່ທັນໄດ້ຮູ້ເທື່ອວ່າລາຍລະອຽດມັນເປັນແນວໃດ ເພາະວ່າຄູດອຍກະຫາກະຮູ້ ນ້ອງແກ້ວເພິ່ນຫາໂທຫາຄູດອຍ ພໍ່ແມ່ພີ່ນ້ອງເນາະ. ແລ້ວກະໃນຄລິບນີ້ກະຄືຄູດອຍຈະພາພໍ່ແມ່ພີ່ນ້ອງກະຄືມາຫານ້ອງແກ້ວ ແລ້ວກະມາຖາມລາຍລະອຽດເບິ່ງວ່າມັນເປັນແນວໃດເນາະ. ບ້ານເພິ່ນວ່າແນວໃດຫັ້ນນະ ດຽວລາຍລະອຽດ ແລ້ວກະເຮົາຄ່ອຍໄປລົມກັບນ້ອງແກ້ວ ພໍ່ແມ່ພີ່ນ້ອງເອີຍເນາະ. ນີ້ ຕອນນີ້ກະຄືນ້ອງບົວນ້ອງບີກະຢູ່ໜ້າເຮືອນຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ນີ້ ໂອ້ ເຮືອນກະປົກກະຕິ ພໍ່ແມ່ພີ່ນ້ອງ. ປາໂທ້ ຟືນຫຼາຍສົມຄວນ ພໍ່ແມ່ພີ່ນ້ອງເອີຍເນາະ. ນີ້ ໂອ້ ຟືນໝາກຂອມ ພໍ່ແມ່ພີ່ນ້ອງເອີຍ. ນີ້ ນ້ອງບີ ສະບາຍດີບີ? ສະບາຍດີ ສະບາຍດີດີໆ ໂອ ສະບາຍດີດີໆ ໂອ ສະບາຍດີ. ໂດຍ ປາໂທ້ ອາບນ້ຳແລ້ວ ອາບນ້ຳແລ້ວ. ໜາວບໍ່ ອາບນ້ຳ? ໜາວ ໜາວບໍ່? ໜາວ ໜາວ ຄືບໍ່ນຸ່ງເຄື່ອງຍາວເດ້? ບໍ່ມີ ບໍ່ມີ ບໍ່ມີ. ເອົາ ສະບາຍດີບົວ? ສະບາຍດີ. ອໍ ອາບນ້ຳແລ້ວ. ປາໂທ້ ສະບາຍດີລູກ? ສະບາຍດີ. ມື້ນີ້ກໍໄປໂຮງຮຽນບໍ່? ໄປ ໄປ ຕອນແລງສາວຄູມີວຽກ ເລີຍບໍ່ໄປ. ອໍ ໄປຕອນເຊົ້າ ຕອນແລງສາວຄູມີວຽກ ເລີຍບໍ່ໄປ. ບີກໍຄືກັນ. ບີ ອັນຕອນເຊົ້າສາວຄູບໍ່ມາ. ອໍ ບີຕອນເຊົ້ານີ້ສາວຄູບໍ່ມາ. ຕອນແລງດູ? ຕອນແລງບໍ່ໄປ. ຕອນແລງບໍ່ໄປ. ຂຽນໄດ້ແລ້ວ ກ ໄກ່? ຂຽນແລ້ວ. ໄດ້ແລ້ວ ກ ໄກ່ ຂຽນໄດ້ແລ້ວ ກ ໄກ່. ຂຽນໄດ້. ຂຽນຊື່ຕົວເອງເປັນແລ້ວບໍ່? ນ້ອງບີຈັ່ງຊີ້ ຂຽນເປັນບໍ່? ບໍ່ເປັນ. ບົວດູ? ເປັນແຕ່ ກ ໄກ່ ເປັນແຕ່ ກ ໄກ່. ບົວນີ້ຂຽນຊື່ຕົວເອງເປັນບໍ່? ເປັນ. ໄດ້ໝາກ 10 ແລ້ວ. ໄດ້ໝາກ 10 ແລ້ວ. ວ້າ ເກັ່ງແທ້. ເຮັດຫຍັງໄດ້ໝາກ 10 ເດ້? ຂຽນສະຫຼະອະ ສະຫຼະອາ. ຂຽນສະຫຼະອະ ສະຫຼະອາ. ວ່າບົວໄດ້ໝາກ 10. ຄະແນນປະຈຳເດືອນດູ ໄດ້ທີ່ຫຍັງນະ? ມີບໍ່? ແບບກວດກາ ກວດກາເປັນເດືອນຫັ້ນມີບໍ່? ບໍ່ມີ. ມີແຕ່ໃຫ້ຂຽນສະຫຼະອະ ສະຫຼະອາ ຂຽນພະຍັນຊະນະແບບນີ້ ກ ໄກ່ ຂ ໄຂ່ ແບບນີ້ ໄດ້ໝາກ 10 ເລີຍ. ປາ ເກັ່ງແທ້. ບາງເທື່ອກໍໄດ້ໝາກ 6 ໄດ້ໝາກ 8. ບາງເທື່ອກໍໄດ້ໝາກ 6 ໄດ້ໝາກ 8 ບາງເທື່ອກໍໄດ້ໝາກ 10. ອໍ ແມ່ດູ? ແມ່ຢູ່ໃນ? ແມ່ເຮັດຫຍັງ? ບໍ່ເຮັດຫຍັງ. ບອກແມ່ມາພີ້ດູ. ໂທ້ ໃນເຮືອນ ພໍ່ແມ່ພີ່ນ້ອງເອີຍເນາະ. ໂທ້ ເຮັດຫຍັງ ຄືວ່າຄວັນກຸບຈາວເຂົ້າ? ໂອ້ ບໍ່ແລ້ວເທື່ອ. ກຳລັງກະຈາວ. ກຳລັງກະຈາວ. ຍັງດົນບໍ່ຊິແລ້ວຊັ້ນນະ? ດຽວເອົາອອກກ່ອນ. ນີ້ ແຮ່ຊາຍ ຊາຍເນາະ ພໍ່ແມ່ພີ່ນ້ອງເນາະ ຊາຍ ນ້ອງບົວກໍມາປະໄວ້ພີ້ໝົດແລ້ວ. ນີ້ເຮົາຕັກເຄື່ອງ ໂອ້ ຫົວສີໄຄງາມ ພໍ່ແມ່ພີ່ນ້ອງເອີຍເນາະ. ປາໂທ້ ເອົ້າ ໃຫ້ນ້ອງ ນ້ອງກໍເຮັດເຂົ້າຈ້າວ ຫຼືວ່າຊື້ເອົາ? ບໍ່ ຈາວເຂົ້າໜຽວເອົາ. ເອົາຈາວເຂົ້າໜຽວ. ເຮົາຫຸງມັນ ເຮົາຫຸງໜ້ອຍມັນບໍ່ສຸກ ເຮົາຫຸງຫຼາຍກິນມັນບໍ່ໝົດ ມັນບູດ. ຫຍັງ ຢາກກິນເຂົ້າຈ້າວແລ້ວ? ບໍ່ສຸກເທື່ອເດ້ ກິນຈັ່ງໃດ? ບໍ່ສຸກເທື່ອເດ້. ຢາກກິນເຂົ້າຈ້າວ. ກິນອັນຕອນເຮົາຈາວຕອນເຊົ້າ ກິນຕອນນີ້ມັນບໍ່ພໍ ຈາວຕື່ມ. ອ້າວ ຊັ້ນທຸກມື້ນີ້ຈາວເອົາ. ເຮົາໜຶ້ງກິນມັນບໍ່ໝົດ ມັນບູດ. ອ້າວ ກໍໜຶ້ງຕອນເຊົ້າແລ້ວໃຫ້ມັນກຸມຕອນແລງເລີຍ ແບບຊີ້ບໍ່? ກໍບໍ່ໝົດຄືກັນ. ຖ້ວຍດຽວກໍບໍ່ໝົດ. ຖ້ວຍດຽວໜຶ້ງມັນບໍ່ສຸກ ມັນໜ້ອຍ. ບໍ່ວ່າ ກໍຫວດໜອງໃຫຍ່ໂພດຕິຊັ້ນ. ກໍທຳມະດາ. ເອົາຫວດນ້ອຍຫັ້ນໂອ້. ເຮົາຢູ່ລາວຈາວເອົາ. ວ່າເຈົ້ານ້ອງບໍ່ກິນເຂົ້າຕິຊັ້ນ ດົມມັນເອົາຕິ. ຖ້ວຍດຽວກິນບໍ່ໝົດນີ້ ດົມເອົາຕິ. ສ່ວນຫຼາຍນ້ອງນີ້ບໍ່ເຄີຍກິນເຂົ້າປານໃດ. ບໍ່ຢາກ. ມັກໄປຫຍັງທຸກມື້? ສອງສາມມື້ນີ້ກໍໄດ້ຢູ່ ເພາະວ່າຝົນຕົກ. ຄັນຝົນບໍ່ຕົກກໍໄປຕອບໃຫ້ງານເຂົາ ຕອບໃຫ້ງານເຂົາຍັງບໍ່ແລ້ວ. ໂອ້ ດຽວນີ້ຍັງບໍ່ແລ້ວເທື່ອ. ຍັງ ເຂົາເຮັດນາບໍ່ແລ້ວເທື່ອ. ຍັງຈວນເຂົາເຮັດສອງສາມບ່ອນ ຈວນເຮັດບ່ອນໜຶ່ງສອງບ່ອນເຂົາກໍແລ້ວ. ບາງຄອບຄົວເຮັດສາມບ່ອນສີ່ບ່ອນເນາະ. ຍັງບໍ່ໄດ້ໄປຮັບຈ້າງ ບໍ່ໄດ້ໄປຫຍັງເທື່ອເນາະ ຊ່ວງນີ້ເນາະ. ຍັງເມົາໄປອັນຕອບແຮງງານເນາະ. ເປັນຈັ່ງໃດນ້ອງວ່າ ມື້ຕອນເຊົ້ານີ້? ມັນຄືນ້ອງວ່າອັນແລກເຂົາມາຖາມນ້ອງ ນ້ອງກໍບໍ່ຮູ້ວ່າຊິເຮັດແນວໃດ. ໃຜມາຖາມ? ເຖົ້າແກ່ ຫຼືວ່ານາຍບ້ານ? ບໍ່ໄດ້ແມ່ນນາຍບ້ານ ເຖົ້າແກ່. ເຖົ້າແກ່ຕິ? ຈັກຄົນເຂົ້າມາ? ມີແຕ່ລາວຜູ້ດຽວ ລາວຖາມນ້ອງ ລາວກໍວ່າລາວມີຫຼາຍຄົນເວົ້າໃຫ້ນ້ອງ ແຕ່ດຽວນີ້ອັນ ລາວໄວ້ຖາມນ້ອງເປັນຈັ່ງໃດມາຢູ່ນີ້ ກໍໄປເວົ້ານຳເຂົາບໍ່ ໄປຂອບເຂົາບໍ່ ນ້ອງກໍຄືໄປຂອບເຂົາແລ້ວ ແຕ່ລາວວ່າໄດ້ຍິນຫຼາຍຄົນເດ້ ເຂົາວ່ານ້ອງນີ້ມາຢູ່ ກໍຢາກໃຫ້ນ້ອງເຮັດອັນນີ້ອັນນັ້ນ ມີຫຍັງກໍເຮັດໃຫ້ເຂົາກິນ ວ່າຊີ້. ແບບດຽວນີ້ຫັ້ນ ຄວາມໝາຍຂອງເພິ່ນວ່ານີ້ກໍຄື ນ້ອງນີ້ໄປເອົາຜົວແລ້ວ ແລ້ວກະທາງບ້ານ ຫຼືວ່າທາງອຳນາດການປົກຄອງບ້ານນີ້ ທາງນາຍບ້ານ ແລ້ວກະທາງເຖົ້າແກ່ເພິ່ນກະແບບວ່າໄດ້ເຮັດໃບນຳສົ່ງ ໄດ້ມອບໝາຍນ້ອງນີ້ເປັນໄປຢູ່ພຸ້ນແລ້ວ ເປັນຄົນຂອງເຂົາແລ້ວ. ແມ່ນ ແຕ່ວ່າດຽວນີ້ຫັ້ນນ້ອງນີ້ກັບມາ ກັບມາ ແຕ່ວ່າມາຢູ່ນີ້ໄດ້ ແຕ່ວ່ານ້ອງນີ້ບໍ່ໄດ້ແມ່ນຄົນບ້ານນີ້ແລ້ວແມ່ນບໍ່? ຕາມທີ່ເພິ່ນວ່າແມ່ນບໍ່? ແມ່ນ ເພາະວ່າແມ່ນພົນລະເມືອງນີ້ບໍ່ຂຶ້ນກັບບ້ານນີ້ແລ້ວ ເພາະວ່າເພິ່ນໄດ້ເຮັດໃບນຳສົ່ງໃຫ້ນ້ອງຢູ່ພຸ້ນແລ້ວແມ່ນບໍ່? ແມ່ນ ແລ້ວກະຖ້າຫາກວ່ານ້ອງນີ້ຢາກມາຢູ່ນີ້ໃໝ່ ແລ້ວກະຕ້ອງໃຫ້ນ້ອງນີ້ເຮັດຕາມຮີດຕາມຄອງແບບນີ້ແມ່ນບໍ່? ໂດຍ ອໍ ໂດຍຮີດຄອງມັນມີຫຍັງແດ່? ຕ້ອງໄດ້ເຮັດພາເຂົ້າພານ້ຳ ໝູ່ ແຕ່ກີ້ເຂົາຈະອັນມີໝູ່ ແລ້ວກໍລາວໃຫ້ລະເງິນ 500,000 ດຽວນີ້ຄືຊິບໍ່ແມ່ນແລ້ວ ມັນກໍຈະປ່ຽນໄປແລ້ວ. ແຕ່ກີ້ນີ້ແມ່ນໝູ່ໂຕໜຶ່ງ ລາວໃຫ້ໄຮ່ໜຶ່ງ ກັບເງິນ 500,000. ແມ່ນ ແລ້ວກໍດຽວນີ້ທາງບ້ານເພິ່ນເລີຍຢາກໃຫ້ນ້ອງນີ້ເຮັດແບບນັ້ນ. ໂດຍ ແຕ່ນ້ອງກໍເລີຍບໍ່ໄດ້ລົມເຂົາ ມີແຕ່ເຂົາຖາມນ້ອງແບບນັ້ນລະ ນ້ອງກໍວ່າ ຕອນນີ້ນ້ອງກໍຍັງບໍ່ມີຫຍັງ ເງິນຫຍັງກໍຍັງບໍ່ມີ ມາຢູ່ນີ້ກໍບໍ່ໄດ້ມີຫຍັງ ກໍມີແຕ່ໂຕກັບລູກຫັ້ນມາຢູ່ນຳຊຸເຈົ້າ ກໍຍັງບໍ່ຮູ້ເບິ່ງຕໍ່ໜ້າ ຖ້າມີກໍຊິເຮັດ. ນ້ອງກໍວ່າຈັ່ງຊັ້ນ. ແລ້ວຖ້າຫາກວ່າເປັນຄົນບ້ານອື່ນເດ້ ສົມມຸດວ່າອ້າຍນີ້ເປັນຄົນແບບຢູ່ເມືອງຫ້ວຍຊາຍພຸ້ນມາຢູ່ ແລ້ວກໍແບບຢາກເຂົ້າບ້ານ ກໍເຮັດແບບນີ້ຄືກັນ? ເຮັດຄືກັນ. ມັນບໍ່ຕ່າງກັນຫວາ? ບໍ່ແມ່ນວ່າມັນຈະມີນະໂຍບາຍ ມັນຈະມີນະໂຍບາຍແບບວ່າ ສົມມຸດວ່ານ້ອງເປັນຄົນຢູ່ນີ້ເກົ່າ ພໍ່ແມ່ນ້ອງກໍຢູ່ນີ້ຫັ້ນນະ ແລ້ວກະຈະເຮັດແຕ່ພາເຂົ້າພານ້ຳເລັກໆນ້ອຍໆ ສ່ວນເງິນຕົວຕາມນີ້ແມ່ນ ບໍ່ເອົານີ້ ບໍ່ມີຫວາແບບນີ້? ນ້ອງກໍບໍ່ຮູ້ ເພາະວ່ານ້ອງກໍ ເຂົາຖາມແບບນັ້ນ ນ້ອງກໍບໍ່ໄດ້ໄປຖາມເຂົາເດ້ ເພາະວ່ານ້ອຍໄດ້ໄປຖາມເຂົາ ແຕ່ນ້ອງກໍຍັງບໍ່ມີ ເພາະວ່າຄັນນ້ອງມີຍາມໃດນ້ອຍໄປຖາມໄປລົມນຳເຂົາເບິ່ງ ແຕ່ນ້ອງກໍບໍ່ໄດ້ໄປລົມນຳເຂົາ. ບໍ່ ດຽວນີ້ນີ້ ຖ້າມັນເປັນຈັ່ງຊີ້ນີ້ກະ ເພາະວ່າຖ້າເປັນຢູ່ບ່ອນອື່ນ ຢູ່ບ່ອນນັ້ນຫັ້ນ ມັນກະມີແຕ່ວ່າເຮົາເຮັດໃບຍົກຍ້າຍ ເຮັດອັນນັ້ນກະແລ້ວ ແຕ່ວ່າໃນເຂດຂອງນ້ອງໂຕນີ້ກະຄື ໃບຍົກຍ້າຍມັນຫຍັງກະ ລາຍຊື່ນ້ອງຍັງຢູ່ພີ້ ມັນຍັງບໍ່ໄດ້ໄປພຸ້ນເທື່ອເນາະ ປຶ້ມສຳມະໂນຄົວມັນຍັງຢູ່ພີ້ເນາະ ສະແດງວ່າລາຍຊື່ນ້ອງຍັງຢູ່ພີ້ ແຕ່ວ່າມີແຕ່ນ້ອງນີ້ໄດ້ອອກຈາກບ້ານແລ້ວນະ ຕາມເພິ່ນຄິດຫັ້ນນະ ກະມີແຕ່ວ່າໃຫ້ນ້ອງນີ້ໄປຫາເພິ່ນ ໄປຫາເພິ່ນ ໄປຫາເຖົ້າແກ່ຫັ້ນແຫຼະ ແລ້ວກະໄປຖາມວ່າ ດຽວນີ້ນ້ອງເປັນຄົນເກົ່າຢູ່ນີ້ຫັ້ນນະ ແລ້ວກະນ້ອງຕ້ອງເຮັດແນວໃດ ມັນຈະພໍມີວິທີຫຼຸດຜ່ອນກັນແນວໃດ ແລ້ວກະໂຕນີ້ນ້ອງກະມາຖາມລ້າໆໃຫ້ຮູ້ໄວ້ ນ້ອງຈະໄດ້ ຕໍ່ໜ້າຈະໄດ້ຊອກເບ້ຍຊອກເງິນ ຖ້າຫາກວ່າມີໄລຍະປີນີ້ ຫຼືວ່າປີໜ້າ ກະບໍ່ຮູ້ເທື່ອວ່າມື້ໃດ ແຕ່ວ່າຢາກຮູ້ວ່າເຮັດແນວໃດຊື່ໆ ນ້ອງຈະໄດ້ກຽມຕອນທີ່ວ່ານ້ອງມີ ເພາະວ່າຖ້ານ້ອງບໍ່ຮູ້ກະ ນ້ອງກະອາດຈະບໍ່ຮູ້ວ່າຈະກຽມແມ່ນຫຍັງຫັ້ນນະ. ນ້ອງກະບອກເຖົ້າແກ່ເຂົາວ່າ ດຽວນີ້ກະຕົວເອງກະບໍ່ມີຫຍັງ ເຮືອນກະແມ່ນເຮືອນເພິ່ນເຮັດໃຫ້ ກະມີແຕ່ລູກມາຢູ່ນຳຈັ່ງຊີ້ ກະຕາມທີ່ວ່າໄທບ້ານ ຕາມທີ່ວ່າເຖົ້າແກ່ເຫັນນີ້ແຫຼະ ຕົວເອງມາກະເປັນຄົນບໍ່ມີຫໍບໍ່ມີເຮືອນ ມາເພິ່ນເອັນດູສົງສານ ເພິ່ນກະມາແປງເຮືອນໃຫ້ ແລ້ວບັດນີ້ຈະໃຫ້ຕົວເອງເຮັດຄືເພິ່ນແບບອັນນັ້ນ ຕົວເອງກະບໍ່ມີແດ່ ແລ້ວກະຈະຂໍໃຫ້ເຮັດຈັ່ງໃດຫັ້ນນະ. ແລ້ວກະບໍ່ແມ່ນວ່າຂໍແລ້ວເຮົາຈະເຮັດເລີຍ ກະບອກວ່າດຽວນີ້ນີ້ຍັງບໍ່ທັນມີເທື່ອ ແຕ່ວ່າຢາກຮູ້ ຢາກຮູ້ວ່າເພິ່ນໃຫ້ເຮັດແນວໃດຫັ້ນນະ. ກະຖາມເຖົ້າແກ່ແນວນັ້ນ ກະນ້ອງກະຖາມແດ່ ແລ້ວກະນ້ອງກະຂອບເພິ່ນແດ່ ກະຖືໂອກາດໂຕນີ້ກະຂອບນຳເຖົ້າແກ່ໃນບ້ານແນວໂຮມພ້ອມ ບອກວ່າດຽວນີ້ກະຍັງເອົາລູກມາຢູ່ ເພາະວ່າເງິນຄຳຍັງບໍ່ໄດ້ຫາເທື່ອຫັ້ນນະ. ຕໍ່ໜ້າກະຖ້າຫາກວ່າແລ້ວເຂົ້າແລ້ວນ້ຳ ຖ້າຫາກວ່າຕົວເອງໄດ້ໄປຮັບຈ້າງ ແລ້ວກະຖ້າໄດ້ເງິນມາເລັກໆນ້ອຍໆ ແລ້ວກະຕົວເອງຈຶ່ງຈະມາເຮັດພາເຂົ້າພານ້ຳໃຫ້ບ້ານແບບນີ້. ແຕ່ວ່າກະຢາກຂໍຢາກຫຼຸດຜ່ອນນັ້ນແຫຼະ ເພາະວ່າຕົວເອງກະເປັນຄົນເກົ່າ ຕົວເອງໄປພຸ້ນກະລາຍຊື່ມັນຍັງ ຕົວເອງກະຍັງຢູ່ພີ້ຫັ້ນນະ. ແມ່ນຢູ່ເຮັດໃບຍົກຍ້າຍໄປພຸ້ນ ແຕ່ວ່າລາຍຊື່ຕົວເອງກະຍັງບໍ່ໄດ້ໄປຢູ່ພຸ້ນ ຕົວເອງກະຍັງຢູ່ພີ້ຫັ້ນນະ. ກະມີແຕ່ຖາມເຖົ້າແກ່ເພິ່ນແນວນັ້ນ ເພາະວ່າປຶ້ມສຳມະໂນຄົວກະລາວຍັງມີລາຍຊື່ຢູ່ພີ້ຫັ້ນນະ ກະມີແຕ່ຖາມ ແລ້ວກະມີແຕ່ຂໍໃຫ້ເພິ່ນຫຼຸດ ວ່າເພິ່ນຈະຫຼຸດຈັ່ງໃດ ແລ້ວກະມີແຕ່ຂໍວ່າຖາມໃຫ້ຮູ້ຊື່ໆ ແຕ່ວ່າຕົວເອງກະຍັງບໍ່ມີເງິນເທື່ອ ເພາະວ່າຢູ່ບ້ານອ້າຍພຸ້ນ ກໍເປັນເຄສຄືຂອງນ້ອງນັ້ນແຫຼະ ໄປຢູ່ບ້ານຜົວ ເຂົາເຮັດໃບນຳສົ່ງໄປໝົດ ແຕ່ວ່າໂຕນີ້ບໍ່ຮູ້ວ່າ ໂຕນີ້ອ້າຍກໍບໍ່ໄດ້ຖາມວ່າປຶ້ມສຳມະໂນຄົວໄດ້ຂຶ້ນຢູ່ພຸ້ນຫຼືບໍ່ນະ ໄປຢູ່ພຸ້ນແລ້ວກໍບໍ່ຖືກກັບບ້ານຂອງຜົວນະ ທາງຄອບຄົວຂອງຜົວນະ ແລ້ວກໍພາຜົວກັບມາຢູ່ບ້ານຕົນເອງ ກໍມາຢູ່ໄດ້ລູກຈົນໃຫຍ່ ຈົນວ່າໄດ້ 4-5 ປີ ກະຫາມາເຮັດພາເຂົ້າມື້ນັ້ນໄດ້ ຈົນວ່າຕົວເອງພ້ອມແລ້ວຈຶ່ງມາເຮັດພາເຂົ້າ ແຕ່ວ່າກະໄປຂອບນຳນາຍບ້ານ ໄປຂອບນຳເຖົ້າແກ່ເພິ່ນວ່າ ບໍ່ແມ່ນວ່າຕົວເອງກະ ແມ່ນແລ້ວ ດຽວນີ້ຕົວເອງກະໄປຢູ່ພຸ້ນນັ້ນນະ ດົນ ແຕ່ວ່າໂຕນີ້ ໃນເມື່ອແບບຕົວເອງກະຜິດພາດຢູ່ພຸ້ນກັບຜົວແລ້ວ ບໍ່ໄດ້ເອົາກັນແລ້ວ ແລ້ວກະຈະຢູ່ພຸ້ນມັນກະບໍ່ໄດ້ຫັ້ນນະ ຕົວເອງກະມີພໍ່ມີແມ່ ມີອ້າຍມີນ້ອງຢູ່ທາງພີ້ ຕົວເອງກະກັບມາຫາອ້າຍມາຫານ້ອງ ດຽວນີ້ກັບມາແລ້ວກະຈະໃຫ້ອັນນ້ອງນີ້ເຮັດແບບນີ້ແບບນັ້ນ ເສຍເງິນເສຍຄຳແບບນັ້ນ ຕົວເອງກະຍັງບໍ່ມີເທື່ອຫັ້ນນະ ກະຖາມໃຫ້ຮູ້ຮີດຄອງຂອງເພິ່ນ ເຮັດແນວໃດກະມີແຕ່ຂໍ ແລ້ວກະຕໍ່ໜ້າ ແລ້ວກະຊອກເງິນໄດ້ ບໍ່ວ່າປີນີ້ ຫຼືວ່າປີໜ້າ ແລ້ວຄ່ອຍເຮັດແບບນີ້ຫັ້ນນະ ແບບນີ້ອ້າຍວ່າມັນຈະດີກວ່າຫັ້ນນະ ມີແຕ່ໄປຖາມ ແລ້ວກະໄປຂອບເພິ່ນ ເພື່ອທີ່ວ່າບໍ່ໃຫ້ເພິ່ນວ່າໃຫ້ຫັ້ນນະ ເພາະວ່າຖ້າຫາກວ່າເຮົາບໍ່ຂອບນີ້ ເພິ່ນກະອາດຈະວ່າໃຫ້ວ່າເຮົາມາຢູ່ຫັ້ນນະ ເພາະວ່າຊົນເຜົ່າອັນກຸມຸເຮົານີ້ກະ ມັນຄ່ອນຂ້າງມີຮີດມີຄອງຫຼາຍ ບໍ່ວ່າຈະເປັນຢູ່ເຮືອນ ບໍ່ວ່າຈະເປັນເຂົ້າບ້ານ ແມ່ນຫຍັງ ມັນມີຮີດມີຄອງຫຼາຍ ມັນບໍ່ຄືອັນຄົນລືຄົນລາວເພິ່ນຫັ້ນນະ ກຸມຸເຮົາມັນມີຮີດມີຄອງຫຼາຍ ຖືນີ້ຖືນັ້ນຫັ້ນນະ ໂຕນີ້ເຮົາຈະໄປອັນລົບລ້າງກະ ເພິ່ນກະນັບຖືມາແຕ່ດົນ ເພິ່ນກະເຮັດມາແຕ່ດົນ ເຮົາກະໄປລົບລ້າງບໍ່ໄດ້ຫັ້ນນະ ກະມີແຕ່ເວົ້າຄວາມດີຫັ້ນແຫຼະ ກະມີແຕ່ວ່າໄປຂອບເຖົ້າແກ່ເພິ່ນ ກໍບອກວ່າຕົວເອງກໍຍັງບໍ່ພ້ອມເທື່ອ ບໍ່ມີເທື່ອ ຕໍ່ໜ້າຊອກເງິນຊອກຄຳມາແລ້ວກໍໄດ້ ແລ້ວກໍຄ່ອຍມາເຮັດ ກໍຕົວເອງກໍບໍ່ລືມວ່າຈະເຮັດຫັ້ນນະ ແຕ່ວ່າຕົວເອງຍັງບໍ່ມີເທື່ອນະ ກໍບອກແບບນີ້. ກໍຕາມແຕ່ລະຄົນເຫັນ ກໍໃຫ້ເຂົາເຫັນເບິ່ງຕົວຈິງນີ້ແຫຼະ. ທຸກມື້ຕົວເອງກໍໄປໄຮ່ຕອບແຮງງານ ຈະເອົາເງິນເອົາຄຳມາຈາກໃສຫັ້ນນະ ກໍບອກຄວາມດີນຳເພິ່ນແບບນີ້ເດີ. ເບິ່ງມື້ອື່ນມື້ຮືເນາະ ມີເວລານ້ອງກໍ ຄົນໃດທີ່ວ່າມາຫານ້ອງຫັ້ນນະ ນ້ອງກໍໄປຫາ ຫຼືວ່າໄປຫານາຍບ້ານກໍໄດ້ ແບບນີ້ຫັ້ນນະ. ກໍບອກວ່າກໍລະນີຂອງນ້ອງນີ້ເປັນບ້ານເກົ່າຂອງນ້ອງ ຖືວ່ານ້ອງຈະໄປພຸ້ນແລ້ວ ແຕ່ວ່ານ້ອງກໍມີພໍ່ມີແມ່ມາຢູ່ພີ້ຫັ້ນນະ. ມັນຕ່າງກັບຄົນອື່ນທີ່ວ່າບໍ່ໄດ້ຢູ່ນີ້ ບໍ່ໄດ້ມີຖິ່ນຖານຢູ່ນີ້ ແລ້ວກໍມາຢູ່ຫັ້ນນະ. ກໍລະນີຂອງນ້ອງມັນຈະເປັນກັບມາບ້ານເກົ່າ. ສະນັ້ນ ອ້າຍຄິດວ່າມັນໜ້າຈະບໍ່ເສຍຫຼາຍ ກະເສຍເລັກໆນ້ອຍໆ ກະເຮັດພາເຂົ້າພານ້ຳຕາມເພິ່ນວ່າ. ກະຖາມເພິ່ນວ່າ ຖ້າຫາກວ່າບໍ່ມີ ຕົວເອງກະບໍ່ມີຫຍັງແດ່ ສົມມຸດວ່າ ຖ້າຫາກວ່າບໍ່ມີໝູ ບໍ່ມີແບ້ ເພາະວ່າມັນແພງ ຕົວເອງຊື້ປາ 3 4 5 ໂລ ມາແຕ່ງເຮັດພາເຂົ້າພານ້ຳ ໃຫ້ເຖົ້າແກ່ໃນໂຮມເພິ່ນ ກໍຈະໄດ້ບໍ່? ປ່ຽນຈາກໝູເປັນຈາກແບ້ນະ ເພາະວ່າໝູແບ້ມັນແພງເດ້. ກໍປ່ຽນເອົາຈາກເປັນປາບໍ່ ເປັນໄກ່ບໍ່ ຈັ່ງຊີ້ເນາະ ກໍວ່າໄປ ວ່າຄຳດີນຳເພິ່ນ ແບບນີ້ຂອບເພິ່ນ ເພິ່ນກໍເຫັນຕົວຈິງ ຄິດວ່າເພິ່ນກໍໜ້າຈະອັນນັ້ນຢູ່ ກໍມີແຕ່ໃຫ້ນ້ອງຖາມ ເປັນຈັ່ງໃດແລ້ວກໍຄ່ອຍມາແກ້ໄຂບັນຫາ. ບັນຫາມັນມີໄວ້ແກ້ໄຂ ບໍ່ແມ່ນວ່າມີໄວ້ໃຫ້ໜີ. ທຸກບັນຫາມັນກໍຕ້ອງມີທາງແກ້ອອກໝົດຫັ້ນແຫຼະນະ. ມີແຕ່ໄປຖາມ ແນວນັ້ນຄືອ້າຍວ່າຫັ້ນແຫຼະ. ເປັນຈັ່ງໃດ ແລ້ວວຽກແລ້ວງານ ໄປຖາມເຂົາເບິ່ງ. ກໍໄປຖາມຄືອ້າຍວ່າຫັ້ນແຫຼະ ເວົ້າແຕ່ຄວາມດີຫັ້ນແຫຼະ. ແລ້ວກະສິ່ງທີ່ວ່າຄົນອື່ນວ່າ ກະບໍ່ຕ້ອງໃຫ້ມັນມີຜົນກະທົບຕໍ່ຊີວິດເຮົາ ເພາະຄົນອື່ນເຂົາບໍ່ໄດ້ຢູ່ນຳເຮົາ ມີແຕ່ເຮົາກັບລູກເຮົາທີ່ວ່າຢູ່ ແລ້ວກະເຂົ້າໃຈ. ເຮົາບໍ່ຕ້ອງໃຊ້ຊີວິດຕາມຄົນອື່ນວ່າ ແຕ່ວ່າເຮົາໃຊ້ຊີວິດຕາມທີ່ວ່າເຮົາຄິດວ່າເຮົາເຮັດດີແລ້ວ ເຮົາເຮັດແບບນີ້ມັນຈະດີ ມັນບໍ່ເດືອດຮ້ອນຄົນອື່ນ ເຮົາກໍຢູ່ໄປ. ຄົນອື່ນຈະເວົ້າຈັ່ງໃດ ຈະເວົ້າທາງບໍ່ດີ ຈະເວົ້າແມ່ນຫຍັງຕໍ່ເຮົາ ເຮົາກໍບໍ່ຕ້ອງໄປຄິດ. ຖ້າຫາກວ່າເຮົາເຮັດ ຖ້າຫາກວ່າເຮົາບໍ່ເຮັດຄືເຂົາວ່າກໍແລ້ວ ເຮົາຢູ່ຕາມທາງຂອງເຮົາ ພາລູກຫາຢູ່ຫາກິນຕາມທາງຂອງເຮົາແລ້ວກໍແລ້ວ. ເພາະວ່າເຮົາໃຊ້ຊີວິດ ບໍ່ຕ້ອງໃຫ້ອັນປາກຄົນອື່ນມັນມີຜົນຕໍ່ຊີວິດເຮົາ. ເຮົາຕ້ອງຢູ່ດ້ວຍຕົນເອງ. ເຮົາຄິດວ່າແນວໃດເຮົາເຮັດຈະດີ ແລ້ວກໍເຮົາກໍພາລູກເຮັດແບບນັ້ນ. ເຮົາໄປຟັງຄົນອື່ນຫຼາຍມັນກໍບໍ່ດີ. ເຮົາຟັງຄົນອື່ນຫຼາຍ ມັນກໍ ຖ້າເຂົາເວົ້າດີກໍແມ່ນ ແຕ່ວ່າບາງຄົນເຂົາກໍບໍ່ຫວັງດີນຳເຮົາຫັ້ນນະ. ມັນກໍຈະມີຜົນຕໍ່ການດຳລົງຊີວິດຂອງເຮົາແບບນີ້ຫັ້ນນະ. ເຮົາຄິດວ່າເຮົານີ້ເຮັດດີແລ້ວ ເຮົາບໍ່ເຄີຍຜິດໃຜ ເຮົາພາລູກເຮົາຢູ່ ພາລູກເຮົາກິນ ແນວໃດເຮົາຈະພາລູກເຮົາລອດ ເຮົາກໍເຮັດໄປ ໂດຍທີ່ວ່າມັນບໍ່ໃຫ້ມັນເດືອດຮ້ອນຄົນອື່ນຫັ້ນນະ. ກໍຈະມີແຕ່ເທົ່ານີ້ເດ້ ອ້າຍມາຫາ ກໍຈະມີແຕ່ວ່າໃຫ້ນ້ອງໄປຖາມເພິ່ນດີໆຫັ້ນແຫຼະເນາະ. ຈັ່ງໃດລະເນາະ ຈະໄປຖາມເຂົາ. ໂດຍ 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 ດຽວອ້າຍຈະເອົາຂະໜົມໃຫ້ນ້ອງບົວນ້ອງບີກ່ອນ. ຢູ່ເບາະລົດຄູດອຍມີຂະໜົມຖົງໜຶ່ງເນາະ ພໍ່ແມ່ພີ່ນ້ອງເນາະ. ດຽວຈະມາຢາຍອັນນ້ອງບົວນ້ອງບີກ່ອນ. ປ້າໂທ້ ນ້ອງບີ ນ້ອງບີໄດ້ຍິນວ່າຂະໜົມນີ້ອອກມາບັກໄວໆເນາະ. ເມື່ອກີ້ຢູ່ໃນພຸ້ນນີ້ ເມື່ອກີ້ຢູ່ໃນພຸ້ນ ດຽວນີ້ໄດ້ຍິນວ່າຂະໜົມລະແມ່ນອອກມາຄວາມໄວເນາະ. ນ້ອງບີນີ້ ປ້າໂທ້ ແມ່ນຫຍັງນີ້ບີ? ແມ່ນຫຍັງນີ້? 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 ເອີ ເອົ້າ ໂອ້ ໄອບໍ່ດີກິນຂະໜົມແລ້ວຊັ້ນນະ. ບໍ່ຕ້ອງກິນຂະໜົມເດີ ໄອເດີ ບໍ່ໃຫ້ກິນແຫຼະ ເປັນໄອນະ. ໃຫ້ນ້ອງບົວກິນເດີ ບີບໍ່ຕ້ອງກິນເດີ ເປັນໄອເດີ. ເປັນໄອເດ້ ບໍ່ໄດ້ກິນຂະໜົມເດ້ເນີ. ຕາເບິ່ງ ຕາເບິ່ງແຕ່ຂະໜົມ. ໄປໂຮງຮຽນກໍໄດ້ກິນບໍ່? ບໍ່ໄດ້ແລ້ວ ຊ່ວງກ່ຽວເຂົ້າ ບໍ່ໄດ້ກິນ. ບີບໍ່ໄດ້ກິນຂະໜົມແລ້ວ ບີນະເປັນໄອນະ ບໍ່ໄດ້ກິນຂະໜົມແລ້ວບີເດີ. ເອົາ ບີບໍ່ໄດ້ກິນແລ້ວບີ. ເອົາ ໂດຍ ເອົາ ໂດຍ ເອົາລູກ ເອົາ. ໂດຍ ບີບໍ່ຕ້ອງກິນເນີ ບີເນີ ບໍ່ດີກິນນີ້ ເປັນໄອນີ້ ບີນະ. ເອົາ ຊິໃຫ້ລະ. ເອົາ ເວົ້າຕົວະໄດ້ ເອົາ ຂຽນ ຂຽນລະ ເອົາ ເອົາຕົວະ ໂອ້ຍ ໃຫ້ຫຼາຍກັນນີ້ ເຕັມມືເລີຍ. ອູ້ ຫຼາຍສຸດ ເອົາ ເອົາ ຂອບໃຈເດ້ ຂອບໃຈກ່ອນ ຂອບໃຈກ່ອນ. ຂອບໃຈ ຂອບໃຈ. ໂອເຄຊັ້ນນະ ຈະໄດ້ກັບກ່ອນເນີ. ໂດຍ ເອົາ ສະບາຍດີ ບີ ສະບາຍດີ. ສະບາຍດີ. ໂດຍ ສະບາຍດີ ສະບາຍດີ ສະບາຍດີບໍ່? ສະບາຍດີ. ໂດຍ ສະບາຍດີ. ໂດຍ ມັນກະຈະເປັນປະມານນີ້ ພໍ່ແມ່ພີ່ນ້ອງເນາະ ກໍຄືດັ່ງທີ່ວ່າຄູດອຍໄດ້ລົມກັບນ້ອງແກ້ວຢູ່ໃນຄລິບຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ກໍຄືນ້ອງແກ້ວນີ້ກໍຄືເພິ່ນໄດ້ເຮັດໃບຍົກຍ້າຍ ໄດ້ເຮັດໃບນຳສົ່ງ ກໍຄືໄປຢູ່ທີ່ບ້ານຂອງຜົວເປັນທີ່ຮຽບຮ້ອຍແລ້ວນະ ພໍ່ແມ່ພີ່ນ້ອງເອີຍເນາະ. ຫຼັງຈາກເລີກກັບຜົວ ຖ້າຫາກວ່າຢາກກັບມາຢູ່ບ້ານກໍຕ້ອງໄດ້ເຮັດເປັນຮີດເປັນຄອງຂອງບ້ານ ພໍ່ແມ່ພີ່ນ້ອງເອີຍເນາະ. ມັນເປັນແບບນີ້ເນາະ ກະຄູດອຍກະແນະນຳໃຫ້ນ້ອງແກ້ວເພິ່ນໄປຖາມເຖົ້າແກ່ແນວໂຮມ ຫຼືວ່າຜູ້ໃຫຍ່ບ້ານ ພໍ່ແມ່ພີ່ນ້ອງເອີຍເນາະ ວ່າຈະເຮັດແນວໃດ. ກະມີແຕ່ຂໍໃຫ້ເພິ່ນຫັ້ນ ກໍຄືລົດໃຫ້ແດ່ຫັ້ນນະ ມັນເປັນຈັ່ງໃດຫັ້ນນະ ພໍ່ແມ່ພີ່ນ້ອງເນາະ. ແລ້ວກະໄປຂອບໄປລາເພິ່ນຫັ້ນແຫຼະເນາະ ເພາະວ່າຕອນນີ້ມັນຍັງບໍ່ມີທີ່ວ່າຈະເຮັດເທື່ອ ກະລໍໃຫ້ໄປຮັບຈ້າງໄດ້ເບ້ຍໄດ້ເງິນ ຖ້າຫາກວ່າມີເງິນຈັກເລັກຈັກນ້ອຍ ແລ້ວກະຄ່ອຍມາເຮັດຕາມຮີດຕາມຄອງຫັ້ນນະເນາະ. ຄູດອຍກະແນະນຳນ້ອງແກ້ວເພິ່ນໄປແບບນັ້ນ ພໍ່ແມ່ພີ່ນ້ອງເອີຍເນາະ. ໂອເຄ ສຳລັບຄລິບນີ້ກະຈະປະມານນີ້ກ່ອນ ພໍ່ແມ່ພີ່ນ້ອງເອີຍເນາະ. ສຸດທ້າຍກະຂໍອວຍໄຊໃຫ້ພອນເນາະ ໃຫ້ໝົດທຸກຄົນທີ່ວ່າເຂົ້າມາເບິ່ງຄລິບນີ້ເນາະ ຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ. ຄິດສິ່ງໃດ ປາດຖະໜາສິ່ງໃດ ກະຂໍໃຫ້ສົມດັ່ງໃຈປາດຖະໜາເນາະ. ສຳລັບຄລິບນີ້ ຄູດອຍຕ້ອງຂໍຕົວລາໄປກ່ອນເນາະ. ສະບາຍດີ.